ເອົາ ເວລາວ່າງ ຫາເລື່ອງມາເລົ່າສູ່ຟັງ ສ້າງບັນຍາກາດທຸກຄົນເອີຍ ຜ່ອນຄາຍຄວາມອິດເມື່ອຍເນາະ. ເລື່ອງນີ້ແມ່ນເລື່ອງຂີ່ລົດເມ ແຕ່ກີ້ແຕ່ກ່ອນ ເຫິງນານມາແລ້ວ ມີລົດເມຄັນໜຶ່ງ ຈະບັນທຸກຜູ້ໂດຍສານເນາະ ເຕັມ ເປັນລົດລຸ້ນເກົ່າສະໄໝນັ້ນເນາະ ບໍ່ເວົ້າຮອດແລ້ວວ່າເລື່ອງວ່າແອວ່າເອີຍນີ້ເນາະ ບໍ່ມີແລ້ວ. ຕັ່ງນັ່ງກໍລຽນໄປກໍເຕັມໝົດຄົນໂດຍສານ. ບາດນີ້ ປ່ອງກະປ່ອງ ປ່ອງແກ້ວ ຊິວ່າເລື່ອນໄປເລື່ອນມາ ໄຂເອົາອາກາດສົດຂ້າງນອກໂລດເລີຍ ສະໄໝນັ້ນເນາະ. ຄົນຫຼາຍແລ້ວກໍໄຂອອກປ່ອງ. ບາດນີ້ກໍໄປແລ້ວ ບາດນີ້ເນາະ ໄປຕາມໄປລະຮອດອັນບ່ອນໜຶ່ງ ກາງທາງນະ ໂຊເຟີກໍຈອດ ໃຫ້ຄົນໂດຍສານລົງພັກຜ່ອນ ໄປຍ່ຽວ. ແລ້ວມີນາງສາວໜຶ່ງ ເປັນຄົນຂີ້ອາຍເນາະ ບາດຍ່ຽວອັນແຄມທາງ ແລ້ວແມ່ນຢ້ານຄົນເຫັນ ແມ່ນສະບຸຍໄປຍ່ຽວບ່ອນປ່າຫຍ້າຕຶບ. ແລ້ວບ່ອນນັ້ນມັນມີຕົວຕາກຫຼາຍ ຕົວຖາກນະເນາະ ຖາກຫຼາຍ ຖາກນ້ອຍ ຖາກນ້ອຍ ຖາກໃຫຍ່ກໍມີເນາະ. ບາດນີ້ນາງນັ້ນກໍນັ່ງລົງຍ່ຽວແລ້ວບາດນີ້ ພໍດີຕົວຖາກນ້ອຍກໍມັນໄຕ່ເຂົ້າມາຄົບກະໝົມເລີຍບາດນີ້ເນາະ. ນາງເປັນຄົນຂົນຫຼາຍ ຖາກນ້ອຍສ່ຳເສັ້ນຍູນີ້ ຕົວຖາກລຳເນາະ ຄົບເຈັບຄັນ. ຕອນທຳອິດຍັງບໍ່ຮູ້ ບາດນີ້ລົດກຽມອອກແລ້ວ ຂຶ້ນນັ່ງບ່ອນໃຜບ່ອນມັນເດ້ບາດນີ້. ລົດກໍອອກໄປແລ້ວບາດນີ້ ບາດນີ້ຖາກກໍຄົບ ບາດນີ້ກໍຮູ້ສຶກເລີຍບາດນີ້ ຮູ້ສຶກຄັນເຈັບ. ນາງນີ້ກໍແມ່ນວ່າບັກເຂົ້າໄປນຳໂສ້ງເລີຍບາດນີ້ ໂສ້ງຂັບເນາະ ບັກເຂົ້າໄປຫຼົກ ຫຍິບຕົວຖາກ ແຕ່ວ່າຕົວຖາກນ້ອຍ ຫຍິບໄດ້ແຕ່ຂົນນັ້ນ ຫຼົກແອະ ແລ້ວກໍມາແຍ່ອອກປ່ອງຢ້ຽມ ປ້ອນຖິ້ມ. ບາດນີ້ມີຜູ້ຊາຍຜູ້ໜຶ່ງນັ່ງຕາງຫຼັງເນາະ ແລ້ວມັນເຫັນເດີ ນາງນັ້ນອອກແຍ່ມືອອກໄປຖິ້ມ ແລ້ວເຫັນຂົນຄືປິວອອກມາເທື່ອລະ 2-3 ເຊັນ. ອ້າວ ນາງນັ້ນຄືວ່າຂີ່ລົດໄປນຳ ຫຼືວ່າຫຼົກມ້ອຍດິນໄປນຳ ວ່ານີ້ເນາະ. ເອົ້າ ຄົນເດີ ຄົນເປັນແນວນັ້ນຫວາ. ນາງນັ້ນກໍກຸ້ມຫຼົກເອົາຕົວຖາກນັ້ນເນາະ ບັກເຂົ້າ ຫຼົກແອະ ແອະຢູ່ ຈົນວ່າຫຼາຍເທື່ອຕໍ່ຫຼາຍທີມັນຈັ່ງໄລ່ຕົວຖາກເນາະ ຕົວຖາກນ້ອຍນີ້ ໄລ່ແລ້ວກໍມາລີລໍເລີຍ ບີບ ຢ່າເກັ່ງ ຢ່າເກັ່ງ ຖິ້ມອອກມານອກ. ຜູ້ຊາຍຜູ້ນັ່ງຢູ່ຕາງຫຼັງຈັ່ງຮູ້ວ່າ ໂອ້ ຜູ້ສາວຜູ້ນັ້ນມັນຕົວຖາກຄົບຂະໝົມແນ່. ໂອ້ ສົມພໍຈັ່ງມາເຮັດແອະ ແອະ ຫຼົກມາເລີຍກໍໄດ້ແຕ່ຂົນເນາະ ຕົວຖາກນ້ອຍເນາະ. ເອົາ ເລື່ອງນີ້ກໍຈົບເທົ່ານີ້ ເລື່ອງນີ້ເນາະ ທຸກຄົນເນາະ. ເປັນບົດຮຽນຄະຕິເຕືອນໃຈເດີ ເວລາໄປອັນ ຂີ່ລົດໄປຕາມທາງເນາະ ຈອດລົດໄປເບົາໄປຍ່ຽວຫັ້ນນະ ຫຼາຍບ່ອນນີ້ມີຕົວຖາກຫຼາຍເນາະ. ເຮົາຕ້ອງຊອກຫາບ່ອນທີ່ສະອາດ ແລະ ປອດໄພທຸກຄົນເນາະ. ເອົາ ເລື່ອງນີ້ກໍສ່ຳນີ້ກ່ອນ ເທື່ອໜ້າຈັ່ງມາເລົ່າສູ່ຟັງເນາະ.